ຖ້າຢາກມີກຳໄລກໍເທຣດແບບງ່າຍໆ ມັນກໍມີກຳໄລເນາະ. ຢາກແນະນຳເທຣດແບບງ່າຍໆ ເທຣດແບບຕາມເທຣນນີ້ງ່າຍທີ່ສຸດເລີຍ. ຂາຂຶ້ນເຮົາກໍຕາມຊື້ ຂາລົງເຮົາກໍຕາມລົງ. ອັນນີ້ເຮົາຕາມແບບງ່າຍໆເລີຍ ກຳໄລງ່າຍໆ. ມາເບິ່ງເນາະ ມາເບິ່ງ ມາເບິ່ງວິທີການເທຣດແບບງ່າຍໆນຳກັນເນາະ ມີກຳໄລແນ່ນອນ. ມາເບິ່ງສຳລັບຕອນນີ້ຢູ່ໃນເທຣນຂາລົງເນາະ ເທຣນຂາລົງ. ສັງເກດເບິ່ງ MACD ນີ້ ລົງມາ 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 ເທຣນນີ້ຂາລົງ ຂາລົງ ຂາລົງ. ເຖິງວ່າຈະຜັກດັນຂຶ້ນສູງນີ້ ຍິ່ງລົງມາຕໍ່ເນາະ. ສະນັ້ນອໍເດີນີ້ໄປຫຼາຍໜຶ່ງ 200 ປາຍເດ້ 200 ປາຍ. ແຕ່ແນວໂນ້ມຂາລົງນີ້ ຕາມເທຣນຂາຍທັນທີເນາະ. ບໍ່ຕ້ອງສວນເທຣນເດ້ ຕາມເທຣນຂາຍທັນທີ. ຈັ່ງໃດມັນກໍຕ້ອງລົງໄດ້ເນາະ ເທຣນຂາລົງນະ. ເຖິງວ່າ MACD ໂອ້ ກຳລັງຈະຜັກດັນຂຶ້ນໜ້ອຍໜຶ່ງກໍຕາມ ແຕ່ວ່າແນວໂນ້ມຂາລົງຈັ່ງໃດມັນກໍຕ້ອງລົງ. ເຮົາບໍ່ຕ້ອງສວນເທຣນນະ. ເບິ່ງຕາມມີດຕິ້ງທີ່ວ່າຂ້ອຍສອນທຸກມື້ ທຸກມື້ກໍຄືເທຣດຕາມເທຣນນີ້ກຳໄລງ່າຍໆເລີຍ. ຫຼາຍຄົນກໍໜ້າຈະໄດ້ເຂົ້າສຶກສາ ໄດ້ເຂົ້າຮຽນນຳກັນລະ. ເບິ່ງ ອໍເດີນີ້ກໍກຳໄລງາມໆແລ້ວ ຕີລັງກາວິນນີ້ແຫຼະ ອໍເດີນີ້ລົງງາມໆຂະໜາດນີ້ ຈວດ ຈວດລົງມາ 200 ປາຍແນ່ ເຫັນບໍ່? ເທຣດຕາມເທຣນນີ້ບໍ່ຕ້ອງຍາກເນາະ. ຕອນນີ້ເທຣນຂາລົງ ເຮົາກໍຕາມ ເທຣນຂາລົງແນວແບບນີ້ເນາະ ເທຣນຂາລົງນີ້ຕາມກັບວິນງາມໆ. ໂອ້ ນີ້ແຫຼະ. ເພາະສະນັ້ນ ຢາກກຳໄລງາມໆ ງ່າຍໆ ໃຫ້ເທຣດຕາມເທຣນ. ໃສ່ການບໍລິຫານທຶນກໍຍິ່ງເປັນການດີເນາະ ອອກຫຼາຍໆອໍເດີ. ແນ່ນອນວ່າອໍເດີທີ່ຈະພາດມັນກໍມີ ແຕ່ວ່າພາດມັນກໍພາດໜ້ອຍກວ່າຫຼາຍເດ້ ພາດ ກຳໄລຫຼາຍກວ່າເນາະ ວິນຫຼາຍກວ່າ. ຖ້າວ່າເທຣນຂາຂຶ້ນນະ ມັນກຳລັງຈະປັບເປັນເທຣນຂາຂຶ້ນ ເບິ່ງສັງເກດ MACD ກໍໂອກາດຈະຕາມເທຣນຂຶ້ນກໍມີ, ແຕ່ວ່າຖ້າຍັງຂຶ້ນບໍ່ຫຼາຍ ເຮົາກໍຍັງຕາມເທຣນຂາຍຢູ່ຄືເກົ່າ. ຈັ່ງນີ້ແຫຼະ ເທຣດງ່າຍໆ ກຳໄລງ່າຍໆ ຕາມເທຣນນະ.